ກະຊວງການຕ່າງປະເທດ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ລົງນາມເອກະສານຮ່ວມມືໃນການຫັນເປັນທັນສະໄໝແບບດິຈິຕອນ, ໂດຍທາງກະຊວງການຕ່າງປະເທດນັ້ນໄດ້ຖືເອົາການຫັນເປັນທັນສະໄໝແບບດິຈິຕອນ ເປັນວຽກງານບຸລິມະສິດທີ່ສອດຄ່ອງກັບວິໄສທັດການພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 20 ປີ. ໃນມື້ວັນທີ 5 ທັນວາ 2025 ນີ້ ທີ່ກະຊວງການຕ່າງປະເທດ ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃນການພັດທະນາວຽກງານການຕ່າງປະເທດ ເປັນທັນສະໄໝແບບດິຈິຕອນ ລະຫວ່າງກະຊວງການຕ່າງປະເທດ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາຮອງລັດຖະມົນຕີ, ຄະນະກົມ, ພະນັກງານຈາກພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ບົດບັນທຶກຄວາມເຂົ້າໃຈດັ່ງກ່າວນີ້ແມ່ນໄດ້ລົງນາມໂດຍ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ບົວວຽງຄຳ ມຸກດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ໃນໂອກາດດັ່ງກ່າວນີ້ ທ່ານ ທອງສະຫວັນ ພົມວິຫານ ກໍໄດ້ເນັ້ນເຖິງຄວາມສຳຄັນຂອງວຽກງານດັ່ງກ່າວ, ການນຳໃຊ້ວິທະຍາສາດ, ເຕັກໂນໂລຊີຂໍ້ມູນ, ຂ່າວສານທີ່ທັນສະໄໝ ເປັນປັດໄຈທີ່ສຳຄັນໃນການພັດທະນາທຸກຂົງເຂດວຽກງານ ແລະ ມີຄວາມຈຳເປັນສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງກະຊວງການຕ່າງປະເທດໄດ້ຖືເອົາການຫັນເປັນທັນສະໄໝແບບດິຈິຕອນ ເປັນວຽກງານບຸລິມະສິດທີ່ສອດຄ່ອງກັບວິໄສທັດການພັດທະນາເສດຖະກິດດິຈິຕອນແຫ່ງຊາດໃນໄລຍະ 20 ປີ ນັບແຕ່ 2021 ເຖິງ 2040, ຍຸດທະສາດການພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 10 ປີ 2021 ເຖິງ 2030 ແລະ ແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ແຜນແມ່ບົດດິຈິຕອນອາຊຽນ 2025 ລວມທັງການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງການຕ່າງປະເທດ ພາຍໃຕ້ຄຳຂວັນ ບຸກທະລຸການທູດເສດຖະກິດ ຫັນທິດເປັນທັນສະໄໝ ວ່ອງໄວດ້ານເສນາທິການ. ບົດບັນທຶກຄວາມເຂົ້າໃຈສະບັບນີ້ຈະເປັນພື້ນຖານສຳຄັນໃນການເຊື່ອມສານຍຸດທະສາດລວມແຫ່ງຊາດກ່ຽວກັບວຽກງານການຫັນເປັນທັນສະໄໝແບບດິຈິຕອນ ເຂົ້າໃນວຽກງານຕົວຈິງຂອງກະຊວງການຕ່າງປະເທດ ເປັນຕົ້ນແມ່ນລະບົບການບໍລິການ ແລະ ບໍລິຫານລັດແບບດິຈິຕອນ, ການຮ່ວມມືສະໜັບສະໜູນປັບປຸງພື້ນຖານໂຄງລ່າງການຫັນເປັນທັນສະໄໝແບບດິຈິຕອນ ໂດຍຈະເປັນກົນໄກ ແລະ ເຄື່ອງມືທີ່ສຳຄັນເພື່ອເຮັດໃຫ້ລະບົບການບໍລິການ, ການບໍລິຫານຂອງລັດຢູ່ໃນກະຊວງການຕ່າງປະເທດ ມີປະສິດທິພາບສູງ, ວ່ອງໄວ, ມີຄຸນນະພາບ, ປະຢັດ, ປອດໄພສູງ ແລະ ເຊື່ອຖືໄດ້, ເຊິ່ງມີຄວາມສຳຄັນໃນການຈັດຕັ້ງຜັນຂະຫຍາຍແນວທາງການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນກຳລັງແຮງໃນການຊຸກຍູ້ໃຫ້ແກ່ການທູດທາງດ້ານການເມືອງ ແລະ ສະໜັບສະໜູນຢ່າງຕັ້ງໜ້າເພື່ອບຸກທະລຸການທູດເສດຖະກິດ, ພ້ອມທັງແລກປ່ຽນກ່ຽວກັບເຕັກໂນໂລຊີ ແລະ ວິທີການໃນການປ້ອງກັນການໂຈມຕີທາງໄຊເບີ, ການຍົກລະດັບຄວາມຮູ້ຄວາມສາມາດໃຫ້ກັບພະນັກງານລັດຖະກອນ ເພື່ອແລກປ່ຽນຂໍ້ມູນຂ່າວສານ, ວຽກງານວິຊາສະເພາະ ແລະ ປະສົບການການຮ່ວມມືໃນການຊອກຫາແຫຼ່ງທຶນທັງພາຍໃນ ແລະ ຕ່າງປະເທດ ໃນການພັດທະນາວຽກງານຫັນເປັນທັນສະໄໝແບບດິຈິຕອນ. ພ້ອມກັນນີ້, ບົດບັນທຶກດັ່ງກ່າວຍັງຈະເປັນກົນໄກ ແລະ ເຄື່ອງມືທີ່ສຳຄັນເພື່ອເຮັດໃຫ້ລະບົບການບໍລິການ, ການບໍລິຫານຂອງລັດຢູ່ກະຊວງການຕ່າງປະເທດໃຫ້ມີປະສິດທິພາບສູງ, ວ່ອງໄວ, ມີຄຸນນະພາບ, ປະຢັດ, ປອດໄພສູງ ແລະ ເຊື່ອຖືໄດ້.